ແຮງ ຫຼາກຫຼາຍ ອາຫານຫຼາກຫຼາຍ ຄົນມາຫຼາຍແຮງອີ່ຫຼີ. ກໍຄາດຄະເນວ່ານີ້ນະ ຂັບຢູ່ປະເທດໄທ ຫຼືວ່າເອົາລົດນຳເຂົ້າລາຊະອານາຈັກໄທນີ້ ມັນຕ້ອງມີເອກະສານຫຍັງແດ່ ແລ້ວລົດຕິດໄຟແນນ ຫຼືວ່າລົດທີ່ຍັງຜ່ອນຢູ່ນີ້ ສາມາດເອົາຂ້າມມາປະເທດໄທໄດ້ບໍ່? ຄລິບນີ້ມີຄຳຕອບເນາະ. ກະລຳບໍ່ໃຫຍ່ປານໃດພີ່ນ້ອງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ. ມື້ນີ້ກໍມາພົບກັບບ່າວໂອຄືເກົ່າເນາະພີ່ນ້ອງ. ມື້ນີ້ຂ້ອຍຊິມາແຊປະສົບການເນາະ, ຂ້ອຍຊິມາເລົ່າສູ່ຟັງ ເລົ່າປະສົບການທີ່ວ່າ ການທີ່ເຮົາເອົາລົດຂ້າມມາຂັບຢູ່ປະເທດໄທ ຫຼືວ່າເອົາລົດນຳເຂົ້າລາຊະອານາຈັກໄທນີ້ ມັນຕ້ອງມີເອກະສານຫຍັງແດ່ ແລ້ວລົດຕິດໄຟແນນ ຫຼືວ່າລົດທີ່ຍັງຜ່ອນຢູ່ນີ້ ສາມາດເອົາຂ້າມມາປະເທດໄທໄດ້ບໍ່? ຄລິບນີ້ມີຄຳຕອບເນາະ. ກ່ອນອື່ນເລີຍເນາະ ສິ່ງທີ່ເຮົາຕ້ອງມີ ສົມມຸດວ່າລົດທີ່ເຮົາຈະເອົາມາຂັບຢູ່ປະເທດໄທນະ ຈະເປັນລົດລາວເນາະ, ສິ່ງທີ່ເຮົາຕ້ອງມີກໍຄືບັດຜ່ານແດນລົດເນາະ ເປັນສີເຫຼືອງເນາະນີ້ ສີເຫຼືອງຢາກອອກສົ້ມໆເນາະ, ບັດຜ່ານແດນລົດໜຶ່ງ. ສອງນີ້ຈະເປັນພາສະປອດ ຫຼືບາງຄົນອາດຈະເຮັດເປັນບັດຜ່ານແດນຊົ່ວຄາວກໍໄດ້ເນາະ ຫຼືວ່າບັດສີອັນຕອງກອຍອ່ອນກໍໄດ້, ບໍ່ຈຳເປັນຕ້ອງເປັນບັດສະປອດເນາະ. ເປັນສອງແລ້ວເນາະ. ບາດນີ້ທີ່ຂາດບໍ່ໄດ້ອີກກໍຄືສາມ ໃບຂັບຂີ່ສາກົນເນາະ. ອັນນີ້ໃບຂັບຂີ່ສາກົນນີ້ ເຮົາສາມາດທີ່ຈະ ຍົກຕົວຢ່າງເນາະ ຍົກຕົວຢ່າງວ່າເຮົາມີໃບຂັບຂີ່ຢູ່ປະເທດລາວຢູ່ແລ້ວ ແລ້ວເຮົາເອົາໃບຂັບຂີ່ຢູ່ປະເທດລາວນັ້ນໄປຍື່ນຂໍເຮັດໃບຂັບຂີ່ສາກົນ ເພື່ອທີ່ຈະມາຂັບລົດຢູ່ປະເທດໄທໄດ້ເນາະ ຕາມກົດໝາຍ. ສາມຢ່າງແລ້ວເນາະ. ບາດນີ້ຢ່າງທີສີ່ນີ້ກໍສຳຄັນອີກ ກໍຄືປະກັນໄພໄທເນາະ, ສິ່ງທີ່ເຮົາຕ້ອງມີ ປະກັນໄພໄທ ສີ່ຢ່າງລວມທັງເບິດນີ້ເນາະ. ຖ້າແມ່ນວ່າໃຜທີ່ເປັນລົດທີ່ລົດເຮົາຢູ່ແລ້ວ ຍົກຕົວຢ່າງວ່າລົດທີ່ອອກຊື່ເຮົາເນາະ ກະມີແຕ່ເອກະສານສີ່ຢ່າງນີ້ ກະສາມາດນຳລົດເຂົ້າມາຂັບຢູ່ປະເທດໄທໄດ້ແລ້ວ. ແຕ່ວ່າຖ້າແມ່ນຜູ້ໃດທີ່ວ່າ ຄ້າຍໆວ່າລົດຕິດຜ່ອນຢູ່ ຕິດໄຟແນນຢູ່ ຫຼືວ່າລົດນີ້ອອກຊື່ເປັນຊື່ຜູ້ອື່ນ ຫຼືວ່າຊື່ສິນເຊື່ອເນາະ ເຮົາກໍຕ້ອງມີໃບມອບສິດ. ຊຶ່ງຖ້າຖາມວ່າໃບມອບສິດນັ້ນເປັນແນວໃດ ເຮົາຕ້ອງຕິດຕໍ່ທາງສິນເຊື່ອ ຫຼືວ່າໄຟແນນ ຜູ້ທີ່ອອກລົດໃຫ້ເຮົານັ້ນ ຫຼືວ່າຜູ້ທີ່ເຮົາຊື້ລົດເຊົ່າລົດນຳນັ້ນເນາະ ວ່າ ອັນເຮົາຂໍໃບນຳໃຊ້ລົດຊົ່ວຄາວແດ່ ຫຼືວ່າເຮົາຂໍໃບໄປໄທແດ່ ອີ່ຫຍັງປະມານນີ້ເນາະ ກໍບອກເພິ່ນ ແລະເພິ່ນກໍຊິກັອບປີ້ພວກສຳເນົາບັດປະຈຳໂຕບໍ ນັ້ນອັນນີ້ຫັ້ນນະ ເອກະສານຕິດຂັດມາ ດຽວເພິ່ນຊິຈັດໃຫ້ເນາະ. ມີແຕ່ເຮົາຂໍໄປທາງສິນເຊື່ອ ຢູ່ທີ່ວ່າລົດເຮົານະຂຶ້ນກັບສິນເຊື່ອໃດ ຫຼືວ່າຜ່ອນກັບບໍລິສັດໃດ ກໍຕິດຕໍ່ບໍລິສັດນັ້ນເນາະ ວ່າຂໍໃບມອບສິດໄປໄທ ວ່າແນວນີ້ເນາະ. ທັງເບິດກໍຊິມີຫ້າຢ່າງສຳລັບລົດດາວເນາະ. ແຕ່ຖ້າລົດສ່ວນໂຕ ລົດເຮົາເອງທີ່ອອກຊື່ເຮົາ ກໍຊິມີແຕ່ສີ່ຢ່າງເນາະ. ເຂົ້າໃຈເນາະພີ່ນ້ອງເນາະ. ມື້ນີ້ຂ້ອຍກໍມາແຊສູ່ຟັງ ເພາະວ່າຫຍັງຄືມາແຊສູ່ຟັງ ແຕ່ກ່ອນຂ້ອຍກໍບໍ່ເຄີຍມາ ແລະຂ້ອຍກໍໄດ້ຖາມຫາຄົນເນາະ ກວ່າຊິມາໄດ້ຫັ້ນນະ. ຂ້ອຍເຊື່ອວ່າຍັງມີຄົນລາວອີກຫຼາຍໆຄົນທີ່ຢາກມາເນາະ ທີ່ຢາກເອົາລົດເຈົ້າຂອງ ລົດສ່ວນໂຕມາຂັບຢູ່ໄທ ເພາະວ່າມັນສະດວກສະບາຍເວລາເຮົາຊື້ເຄື່ອງຊື້ຂອງຫັ້ນນະ. ກໍເລີຍວ່າຄລິບນີ້ກໍເລີຍມາແຊສູ່ຟັງ. ຕອນນີ້ຂ້ອຍກໍຢູ່ປະເທດໄທພີ່ນ້ອງ ຢູ່ໜອງຄາຍເນາະ. ພາພີ່ນ້ອງ ພາອີ່ພໍ່ອີ່ແມ່ມາຊື້ເຄື່ອງຢູ່ຕະຫຼາດລົດໄຟເດ້. ລົດທີ່ຂ້ອຍເອົາມາກະເປັນລົດລາວ ພວງມາໄລຊ້າຍເນາະ. ຊຶ່ງລົດຂ້ອຍຄັນນີ້ກະຍັງດາວຢູ່ເນາະ ຍັງດາວຢູ່ ຍັງອອກເປັນຊື່ໄຟແນນ. ຂ້ອຍກະໄດ້ຂໍໃບ ເອີ້ນຫຍັງເກາະ ໃບມອບສິດເນາະ ໃບມອບສິດໄປໄທວ່າຊັ້ນຊະ. ເພິ່ນກະເຮັດໃຫ້ ເພິ່ນກະກັອບປີ້ເອກະສານໃຫ້ວ່າຊັ້ນຊະເນາະ. ຕອນນີ້ເຮົາກະຢູ່ໄທ ຍັງຖ້າພີ່ນ້ອງເພິ່ນໄປຊື້ເຄື່ອງຢູ່ຕະຫຼາດເດ້. ກະເປັນລົດລາວ. ຕອນນີ້ຂ້ອຍຢູ່ທີ່ ເພິ່ນເອີ້ນຫຍັງເກາະ ສະຖານີລົດໄຟໜອງຄາຍ ຢູ່ຕະຫຼາດລົດໄຟຕອນນີ້. ຊຶ່ງຕະຫຼາດນີ້ກະຊິມີພໍ່ແມ່ພີ່ນ້ອງປະຊາຊົນຄົນລາວມາຊັອບປິງຫຼາຍ ມາຊື້ເຄື່ອງຊື້ຂອງຊື້ອາຫານ. ເນື່ອງຈາກວ່າມື້ນີ້ເປັນວັນອາທິດເນາະ ເປັນວັນອາທິດ ແລະ ຊິມີຕະຫຼາດນັດລົດໄຟ ຊຶ່ງຂ້ອຍເອງກໍບໍ່ແນ່ໃຈວ່າຊິມີວັນໃດແດ່ ແຕ່ເທົ່າທີ່ຂ້ອຍເຄີຍມາກໍຈະມີວັນອາທິດ ທີ່ຈື່ໄດ້ເລີຍກໍຄືວັນອາທິດເນາະ ຄົນຫຼາຍຫຼາຍເດ້. ນີ້ກໍລົດໄທເພິ່ນມາ ເອີຍ ລົດລາວ ຂໍອະໄພ ລົດລາວຫຼາຍເດ້. ຢູ່ພວກກໍລົດໄທ ລົດລາວ ນີ້ຄືລົດລາວ ຫຼາຍພີ່ນ້ອງ. ເພາະວ່າເປັນຫຍັງຄົນລາວຄືມາຫຼາຍເດ້? ທາງໜ້າກໍລົດລາວ. ເປັນຫຍັງຄືວ່າຄົນລາວຈຶ່ງມາຫຼາຍ? ໂດຍສ່ວນໂຕນີ້ຂ້ອຍຄິດວ່າອາຫານມັນແຊບ ໜຶ່ງເນາະ, ບັດນີ້ສອງມານີ້ມັນຮູ້ສຶກວ່ານະ ລາຄາມັນບໍ່ສູງບໍ່ແພງແຮງ, ມັນແທບຊິບໍ່ຕ່າງຫຍັງກັບຢູ່ບ້ານເຮົາ ຫຼື ເຜີໆນະ ຫຼືອາດຈະຖືກກວ່າໃນບາງຕະຫຼາດຢູ່ວຽງຈັນດ້ວຍຊ້ຳເນາະ. ອັນນີ້ຄືອັນມຸມມອງສ່ວນໂຕຂ້ອຍນະ. ມື້ນີ້ກໍມາຊື້ເຄື່ອງຊື້ຂອງໜ້ອຍໜຶ່ງ ກໍເລີຍມາ ພໍດີມາເດີນຕະຫຼາດນັດເລີຍ ຊື້ອາຫານມາກິນແລງ. ແຕ່ນີ້ເພິ່ນກໍຫາກໍມາ ກໍລົດລາວ ນີ້ກໍລົດລາວ ນີ້ກໍລົດລາວ ຫຼາຍ ຄົນບ້ານເຮົາມາຫຼາຍພີ່ນ້ອງເດ້. ຈະເປັນຕະຫຼາດໝ່ອງນີ້ ສະຖານີລົດໄຟໜອງຄາຍ ການລົດໄຟແຫ່ງປະເທດໄທເດ້ເນາະ. ທາງໜ້າຊິເປັນຕະຫຼາດ ທາງໜ້າຊິເປັນຕະຫຼາດພີ່ນ້ອງ. ເດ້ ສຽງເພິ່ນປ່ອຍລົດໄຟ ເພິ່ນຈະມີສັນຍານເຕືອນແດງໆ ບໍ່ໃຫ້ລົດຂ້າມ. ດຽວຊິພາພີ່ນ້ອງໄປເບິ່ງລົດໄຟເນາະ ລົດໄຟກຳລັງມາ. ດຽວຊິພາໄປເບິ່ງລົດໄຟຢູ່ອັນນີ້ ຢູ່ໜອງຄາຍພີ່ນ້ອງ. ໃຊ່ແຫຼະ ຄືໄດ້ຍິນສຽງເພິ່ນບີບແຕກິນ. ເດ້ ລົດໄຟມາແລ້ວພີ່ນ້ອງ. ມາເບິ່ງລົດໄຟກ່ອນ. ເດ້ ໂອ້ ກໍຫາກໍເຫັນລົດໄຟຢູ່ໄທຄັ້ງແລກພີ່ນ້ອງ ເບິ່ງໄປພ້ອມໆກັນ. ແລ້ວກໍບໍ່ເຄີຍຂຶ້ນລົດໄຟຈັກເທື່ອພີ່ນ້ອງ. ກະລຳບໍ່ໃຫຍ່ປານໃດພີ່ນ້ອງ ກໍມີຄົນເດ້ ມີຜູ້ໂດຍສານ. ໃຊ້ທາງຂຶ້ນທາງລົງ ມີຄົນຂຶ້ນ ຄົນເຂົ້າ. ເພິ່ນຖອຍພີ່ນ້ອງ. ເອົ້າ ລົດໄຟກໍຖອຍໄດ້ບໍ່ພີ່ນ້ອງ? ເອົ້າ ຖອຍຫຼັງໄດ້. ລົດໄຟກໍຖອຍຫຼັງໄດ້ພີ່ນ້ອງ ຫາກະຊິຮູ້. ເພິ່ນບໍ່ໄປຊ້ຳຫວາ? ໜ້າຊິສຸດສາຍເນາະ ໜ້າຊິເພິ່ນມາສຸດສາຍໝ່ອງນີ້ແລ້ວເພິ່ນຖອຍກັບ ຄິດວ່າເດ້ ເພາະວ່າເພິ່ນບໍ່ມາເລີຍ ແລ່ນບໍ່ຜ່ານຊ້ຳ. ໄປ ຊິພາພີ່ນ້ອງໄປເບິ່ງຕະຫຼາດບາດນີ້ ໄປເບິ່ງວ່າເພິ່ນມີອາຫານການກິນຫຍັງແດ່. ຕະຫຼາດນັດລົດໄຟ. ແນວກິນກໍຫຼາຍ ຫຼາຍກິນຄົນ. ໂອ້ ຄົນຫຼາຍແຮງ ຄົນຫຼາຍແຮງພີ່ນ້ອງ ບໍ່ຈັກທາງໄປເລີຍ. ຄົນຫຼາຍແຮງພີ່ນ້ອງ ຈົນບໍ່ຈັກທາງຊິໄປເນາະ. ອາຫານນີ້ບໍ່ໃຫ້ເວົ້າເລີຍ ຫຼາຍແຮງ ຫຼາກຫຼາຍ ອາຫານຫຼາກຫຼາຍ ຄົນມາຫຼາຍແຮງອີ່ຫຼີ. ໂກຄາດຄະເນວ່ານີ້ນະ. ອອກທາງນີ້ກໍໄດ້. ໂກຄາດວ່າ ປະມານ 10% ເນາະ ປະມານ 10% ຫຼື 20% ທີ່ມາເດີນຕະຫຼາດນັດລົດໄຟນີ້ ແມ່ນຄົນລາວເນາະ ຄົນອັນວຽງຈັນ ຄົນລາວ ໂກວ່າໜ້າຊິໄດ້ຢູ່ປະມານ 10% ເນາະ ເພາະວ່າເບິ່ງຈາກລົດທີ່ຈອດນີ້ນະ ເບິ່ງຈາກລົດທີ່ຈອດນີ້ ຖ້າບໍ່ຮອດ 10 ກໍຊິໝ່ອງ 5% ເນາະ ແຕ່ວ່າຫຼາຍໃດ໋ ຄົນມາຫຼາຍແຮງ. ເບິ່ງຍາມມື້ແລງປະມານ 8 ໂມງ 7 ໂມງ 8 ໂມງນີ້ ຄົນຫຼັ່ງກັບລາວເນາະ ກັບວຽງຈັນນີ້ຫຼາຍ ໂດຍສະເພາະວັນອາທິດນີ້ ເຕັມໝົດແຫຼະ ເຕັມຢູ່ດ່ານນະ. ແຕ່ວ່າເຮົາຊິບໍ່ໄດ້ຊື້ຫຍັງພີ່ນ້ອງ ຊິບໍ່ໄດ້ຊື້ຫຍັງ ເພາະວ່າເຮົາຊື້ຮຽບຮ້ອຍແລ້ວເນາະ ແລ້ວກະຊຸມແມ່ບ້ານເພິ່ນໄປຊື້ຮຽບຮ້ອຍແລ້ວ ເຮົາມີແຕ່ຊິພາ FC ມາເລາະເບິ່ງເນາະ ມາເລາະເບິ່ງ ແລ້ວກະຊົມບັນຍາກາດ. ດຽວເຮົາຊິຂ້າມທາງກ່ອນ ຂ້າມທາງກ່ອນ ລົດເຮົາຈອດໄວ້ຟາກນັ້ນ. ລົງບ່ອນຈອດລົດແລ້ວພີ່ນ້ອງ ພີ້ ບ່ອນຈອດລົດເພິ່ນກໍກວ້າງຂວາງພີ່ນ້ອງ ບ່ອນຈອດລົດຫຼາຍແຮງ. ເດ້ ມີແຕ່ລົດລາວ ນີ້ກໍລົດລາວ ລົດລາວ ລົດລາວ ຂອງເຮົາກໍລົດລາວ ນີ້ກໍລົດລາວນະ. ຖ້າບໍ່ຮອດ 10% ກໍໝ່ອງ 5% ໄດ້ພີ່ນ້ອງເນາະ ເທົ່າທີ່ເບິ່ງນີ້ຫຼາຍໄດ໋. ດຽວເຮົາກໍຊິໄປຫາເດີນຫ້າງອີກຈັກໜ່ອຍກ່ອນພີ່ນ້ອງ ຍັງບໍ່ຄ່ຳ. ຕອນນີ້ກະ 6 ໂມງແລ້ວ ປະມານ 7 ໂມງເຮົາກໍຈັ່ງຊິເມືອເນາະ. ດຽວຊິຂໍໂຕໄປເດີນຫ້າງກ່ອນເດີພີ່ນ້ອງເດີ.